ປະເປັນເຮືອນຮ້າງ ບໍ່ມີໃຜໄປໃກ້ເຮືອນຫຼັງນັ້ນນະ. ເປັນແນວໃດຈັ່ງວ່າແນວນັ້ນ ເລົ່າໃຫ້ຟັງແດ່ກວ່າ. ໂອ້ ບາງຄົນແບບວ່າຮ້ອງວ່າໄຫ້ ໄດ້ຍິນຂ່າວດອກ ໄດ້ຍິນຂ່າວຮ້ອງວ່າໄຫ້ ບໍ່ມີໃຜໄປໃກ້. ບໍ່ມີໃຜໄປໃກ້. ບໍ່ມີໃຜໄປໃກ້ໄປທັດ. ຂ່າວລືມາຫັ້ນນະ. ຂ່າວລືມາແຫຼະ. ຄູ່ມື້ນີ້ບໍ່? ຄູ່ມື້ນີ້ແຫຼະ. ເອົາແຫຼະ. ບ້ານເມືອງຕ້ອງແຕກຕື່ນ ຕ້ອງໄປບໍ່ໄດ້ ມາບໍ່ເປັນ. ຂ້ອຍກໍຄິດຢ້ານຢູ່ຈັກໜ້ອຍ. ເຈົ້າກໍຢ້ານ? ຢ້ານແຫຼະ. ເລື່ອງຈິງບໍ່ດຽວນີ້? ເອີ ຈິງໄດ໋. ເອົາແຫຼະ ຊ່າງວ່າແທ້ອັນລຸງໝໍ. ໄປໃກ້ກໍບໍ່ໄດ້. ແບບວ່າເຂົາໄດ້ຍິນຂ່າວ ເຂົາລືມາດອກວ່າລາວຮ້ອງລາວໄຫ້ ໃຜກໍບໍ່ໄປໃກ້ໄປທັດໃນເຮືອນຊານເຂົາ. ບໍ່ມີໃຜໄປໃກ້. ນ້ອງໝາຍເດ້ຊະ? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂຕ ພີ່ນ້ອງເອີຍ ສາວແຕງອ່ອນ ຟັງຂ່າວລື ລາວຢ້ານ ລາວວ່າ ລືຜີຜູ້ຊ່ວຍນະພີ່ນ້ອງ ຍັງຫຼອກຫຼອນຢູ່ພີ່ນ້ອງ ຈັກເປັນຫຍັງ ຫຼືວ່າຄົນແຖວໃກ້ຄິດເອງຊື່ໆກໍບໍ່ຈັກພີ່ນ້ອງເອີຍ. ເດ ມາສຳພາດເບິ່ງກັບສາວແຕງອ່ອນເບິ່ງກ່ອນພີ່ນ້ອງເອີຍ. ໂອ້ ສະບາຍດີສາວແຕງອ່ອນ. ສະບາຍດີ. ເອົ້າ ຄ່ຳມືດຜູ້ດຽວບາດນີ້ເນາະ. ໂດຍ. ແມ່ລູກຕິດ ສາວແຕງອ່ອນພີ່ນ້ອງເອີຍ. ມື້ນີ້ເພິ່ນກໍຖືວ່າດີໃຈ ໄດ້ເຂົ້າສານສອບໜຶ່ງເນາະ. ໂດຍ. ດີໃຈບໍ່ສາວແຕງອ່ອນ? ດີໃຈ. ຜູ້ໃຈບຸນເພິ່ນຊື້ໃຫ້ເນາະ. ໂດຍ. ເປັນແນວໃດເກາະ ເລື່ອງລາວ ຄືໄດ້ຍິນແວ່ວໆມາ ເລື່ອງລາວຜີຫັ້ນນະ. ເຂົາວ່າຜີຫຼອກໃນເຮືອນລາວ ເພິ່ນສະ ເຮືອນໃຜ? ຜູ້ຊ່ວຍຫັ້ນແຫຼະ. ຮະ? ຢູ່ເຮືອນຜູ້ຊ່ວຍ. ຍັງບໍ່ໄດ້ຢ່າບໍ່ດຽວນີ້? ໂດຍ ຍັງບໍ່ທັນຢ່າເຂົາວ່າ. ເອົາແຫຼະ ຍັງຫຼອກຢູ່. ໄປຫຼອກໃຜນະ? ຫຼອກຄົນຢູ່ໃນຫັ້ນແຫຼະ. ຍັງຫຼອກຄົນແຖວໃກ້ຢູ່? ໂດຍ. ເຮືອນນັ້ນໄດ້ໃຜນອນຄູ່ມື້ນີ້? ບໍ່ມີໃຜນອນຫວາ? ບໍ່ມີໃຜນອນ? ໂດຍ. ເອົາແຫຼະ ເຂົາມີແຕ່ໄປໄຕ້ໄຟໄວ້. ໂອ້ ຄ່ຳມາແລ້ວ ລູກຜູ້ຊ່ວຍນະໄປໄຕ້ໄຟໄວ້. ໂດຍ. ຕອນເຊົ້າລະໄປມອດ ເພິ່ນກໍທ່ຽວໄປທ່ຽວມາແລ້ວໄປຈອບຢູ່ເຮືອນເພິ່ນນະ. ເປັນໄດເຈົ້າ? ບໍ່ຢ້ານບໍ່ຢູ່ນີ້ນະ? ຄິດຢ້ານຫັ້ນແຫຼະ. ເຈົ້າກໍຢ້ານຄືກັນ? ໂດຍ. ເປັນໄດຊະ ເຮືອນຍາດຕິພີ່ນ້ອງຊ່າງພຸດນີ້ ມັນຕິດເຮືອນເຈົ້າເດ້ນີ້ຫັ້ນເດ້. ໂດຍ ຕິດນີ້. ຮະ? ຕິດກັນນີ້ແຫຼະ. ເຈົ້າບໍ່ຢ້ານບໍ່? ຢ້ານຫັ້ນແຫຼະ. ມາຫຼອກອັນພີ່ນ້ອງຊ່າງພຸດບໍ່? ໂດຍ. ແມ່ນໃຜນະ? ຜູ້ໄວລຸ້ນນັ້ນເດ້ ຜູ້ເປັນບ່າວ. ນ້ອງເພິ່ນບໍ່? ໂດຍ. ນ້ອງຂອງຊ່າງພຸດແທ້ໆນະບໍ່? ຫຼານ. ຫຼານ? ໂດຍ. ຈັກວ່າອັນຜີຜູ້ຊ່ວຍມາຫາຊ່າງພຸດກໍບໍ່ຈັກເນາະ. ແມ່ນ ເຮົາກໍບໍ່ຈັກ. ເຮົາບໍ່ຈັກນຳຜີເນາະ. ໂດຍ. ແລ້ວອັນນັ້ນເດ້ ສາວແຕງອ່ອນ ຄົນໃນເຮືອນຊ່າງພຸດນີ້ມີຈັກຄົນ? ເຮືອນນີ້ ຫຼາຍແຫຼະ ຫຼານກໍມີ. ພໍ່ແມ່ຊ່າງພຸດມີຄົບບໍ່? ມີຄົບ. ຍັງຄົບເບິດ? ໂດຍ ພໍ່ແມ່ກໍເຖົ້າແລ້ວດອກ. ເຮັດຫຍັງບໍ່ເປັນ. ຊ່າງເປັນເດ້ຊ່າງພຸດເນາະ. ໂດຍ. ລາວກໍບໍ່ໄດ້ມາຈັກເທື່ອ. ໂດຍ. ຮະ? ບໍ່ໄດ້ມາຈັກເທື່ອ. ຊ່າງເປັນອີ່ຫຼີ ຊ່າງພຸດບໍ່ມາໃກ້ກັນເລີຍເນາະ. ໂດຍ. ໂດນຂັງໄວ້ບໍ່? ຂັງໄວ້. ຂັງແລ້ວຄົນທຳຮ້າຍຜູ້ອື່ນໂດຍເຈດຕະນາເນາະ. ໂດຍ. ໃຜຊິຄິດວ່າລາວເປັນຄົນແບບນັ້ນເນາະ. ໂດຍ ໃຜກໍບໍ່ໄດ້ຄິດວ່າລາວຊິເປັນແບບນັ້ນ. ເຈົ້າກະໄດ້ເຂົ້າແລ້ວ ສາວແຕງອ່ອນ ຍັງທ່ານໝໍບາດນີ້ເນາະ. ໂດຍ. ຫຶ? ທ່ານໝໍເພິ່ນກໍຖາມຫາຢູ່ ເພິ່ນກໍ ຖາມຫາໃຜ? ຫາເຈົ້າ. ເພິ່ນກໍເບິດເຂົ້າກິນ ບໍ່ມີຫຍັງກິນ ພັດພິການ ລາວແຮ່ງຕິກເນາະ. ໂດຍ ລາວ ລູກບໍ່ໄດ້ຢູ່ນຳ ຢູ່ຜູ້ດຽວ. ຕົນລາວຢູ່ ຂ້ອຍກໍລາວເປັນແບບນັ້ນ ລາວກໍເປັນຍ້ອນຂ້ອຍນີ້ແລ້ວ. ບໍ່ແມ່ນດອກ ຂ້ອຍກໍຊິເຈດຕະນາ ຂ້ອຍກໍຢາກພາລາວໄປທຳການທຳງານຫັ້ນແຫຼ້ວ. ແມ່ນ ເຮັດແນວໃດມັນເປັນແລ້ວ ໃຜຊິຢາກເປັນ ຕອນນັ້ນນະ ພີ່ນ້ອງ. ຄ່ຳມືດ ຝົນຕົກອີກແລ້ວບາດນີ້ເນາະ ສາວແຕງອ່ອນ. 4 ໂມງ ຝົນຈະຕົກແລ້ວ. 4 ມາແຕ່ໃສ? ມັນ 5 ໂມງແລ້ວ 5 ໂມງໄດ໋ດຽວນີ້. ບໍ່ໄດ້ເບິ່ງໂມງ. ຮະ? ບໍ່ໄດ້ເບິ່ງໂມງ ເບິ່ງຄືວ່າ 4 ໂມງ. ອໍ ເຈົ້າກໍບໍ່ໄດ້ເບິ່ງໂມງເບິ່ງຍາມ. ໂດຍ. ເວົ້າວ່າແຕ່ 4 ໂມງ. ໂດຍ ກາຍ 4. ອໍ ລະວັງເດີ ນອນກາງຄ່ຳຄືນຜູ້ດຽວ. ລູກມານອນນຳຢູ່ບໍ່ຄູ່ມື້ນີ້ເຈົ້າ? ມານອນນຳ ມີໃຜແລະ ຂ້າມີໃຜນີ້ມານອນນຳ. ກາງຢູ່ບໍ່ມຸ້ງ? ກາງ. ກາງມຸ້ງເດີ. ໂດຍ. ເປັນໄດ້ນອນບໍ່ກາງມຸ້ງ? ໂດຍ ຝົນມາລະ. ຮະ? ຝົນວ່າ ຝົນມາ. ຂ້ອຍວ່າຊິໄປຫາທ່ານໝໍ ເລີຍຊິບໍ່ໄດ້ໄປເນາະ. ໂດຍ ບໍ່ໄຫວພຸ້ນແລ້ວ ຄ່ຳລະ. ເອົາ ຄ່ຳກໍໄປຢ້ຽມລາວ ອີ່ຕົນລາວ. ລາວນອນຢູ່ຫັ້ນບໍ່? ໂດຍ ຄັນຄ່ຳບາງເທື່ອກໍນອນຢູ່. ຮະ? ບາງເທື່ອກໍນອນຢູ່ເຮືອນລາວຊ່ຳນີ້ ຍັງນອນຢູ່ເຮືອນເອື້ອຍພຸ້ນແຫຼະ. ຕາລາງລະເອື້ອຍກໍໄປນາ ລາວນອນຜູ້ດຽວລາວຫັ້ນແຫຼະໃນຕາລາງເຮືອນ. ຮະ? ລາວນອນຜູ້ດຽວລາວຫັ້ນແຫຼະ ຕາລາງເຮືອນ ເອື້ອຍໄປນາເດ້ກາງເວັນນີ້. ເອີ ລາວນອນຕາລາງເຮືອນເອື້ອຍບໍ່? ໂດຍ. ໃຜເວົ້າ ຂ້ອຍມາແຕ່ເທື່ອລາວກໍຢູ່ເຮືອນລາວ. ບ້ານນີ້ເຫັນໃນເຮືອນເອື້ອຍລາວ. ເອົາ ເຈົ້າເຫັນລາວຍ່າງມາພີ້? ນອນໃນຕາລາງເຮືອນລາວຫັ້ນແຫຼະ ເຮືອນເອື້ອຍລາວຫັ້ນແຫຼະ. ເອົາມາຫຼົບຝົນຢູ່ພີ້ນະເນາະ. ໂດຍ. ກາງວຽງກາງເວັນ ພີ່ນ້ອງ. ເອົາຊັ້ນນະ ຄັນຊັ້ນຂ້ອຍຊິໄປຫາລາວກ່ອນເດີ ສາວແຕງອ່ອນ. ໂດຍ. ເຈົ້າກໍນອນລະມັດລະວັງນຳ. ໂດຍ. ຢ້ານຜີ. ຢ້ານຄືກັນແຫຼະນີ້ກໍ ຮະ? ຢ້ານຄືກັນນັ້ນແຫຼະ. ນ້ອງໝາກໍບໍ່ມານອນເລີຍເນາະ. ໂດຍ. ເປັນເຮືອນຮ້າງສອງຫຼັງບໍ່ຢູ່ຫັ້ນ? ເຮືອນຮ້າງແລ້ວ. ຫື? ເປັນເຮືອນຮ້າງແລ້ວ ບັດຍາກລູກນ້ອຍອີກ. ແຕ່ມັນໄຫ້ກາງຄ່ຳກາງຄືນ ລູກເພິ່ນກະຢູ່ນຳຍ່າ ໃຜແດ່ໄດ້ມີຜູ້ໃຫຍ່ ຢູ່ນຳຍ່າເພິ່ນນະ ຢູ່ບ້ານໃຫຍ່. ນອນຈັກພັນ ສາວແຕງອ່ອນ ເຈົ້າຈຶ່ງຊິໄປນອນ? ສົມມຸດມີຄົນຈ້າງໄປນອນເຮືອນຜູ້ຊ່ວຍ. ບໍ່ໄປແລ້ວນີ້ ຢ້ານ. ຮະ? ຢ້ານໄດ໋ນີ້ກະ ຢ້ານມາເຮັດເຄາະໆແຄກໆ ມາຖາມເຮັດແນວໃດ ພໍດີຊິເລີ. ບໍ່ກ້າໄປບໍ່? ໂດຍ ບໍ່ກ້າແຫຼະ. ບໍ່ກ້າໄດ໋ເນາະ. ໂດຍ. ຢ້ານ. ຢ້ານແຫຼະ. ຮະ? ຢ້ານ. ເອີ ອ່ະ ຂ້ອຍຊິໄປຫາທ່ານໝໍກ່ອນເດີ. ໂດຍ. ມັນຄ່ຳລະ ຮະ ມາອີກຂ້ອຍນະ. ເອົາ ສູ້ໆ ຢູ່ດີມີແຮງ ເຈົ້າກໍໄດ້ ຫາລູກຫາເຕົ້າ ເຮັດກິນເຮັດຢູ່ໄດ້ເຂົ້າລະເນາະ. ໂດຍ. ເອົາ ພີ່ນ້ອງເອີຍ ບ້ານນີ້ ຖືວ່າຊິໄປຫາທ່ານໝໍກ່ອນ ເປັນແນວໃດຊີວິດລາວຢູ່ຕອນນີ້. ໂອ້ 6 ໂມງແລງ ພີ່ນ້ອງເອີຍ ຝົນກໍຕົກຕະຫຼອດຢູ່ ບໍ່ຢ່າບໍ່ເຊົາເດ້ ພີ່ນ້ອງເອີຍ. ບໍ່ແມ່ນໄດ້ບໍ່ຕົກກໍໄດ້ ຝົນກໍໄດ້ ຕົກຢູ່ໄດ໋ ດຽວນີ້ກໍຜຸຍນະ ຝົນຂະຫຍະໜ້ອຍໜຶ່ງ ບ່າວບອດກໍເລີຍອອກມາຖ່າຍຄລິບ ພີ່ນ້ອງເອີຍ ບາດນີ້. ເອີ ນີ້ເດ້ ມາອີກລະ ເມືອນີ້ປຽກມັນຍອດ ນ້ຳກໍຖ້ວມລົດ ໃຜຊິຈັກຄວາມຊິເຮັດ ພີ່ນ້ອງເອີຍ. ມັນຫາກເປັນໄປແລ້ວ. ໂຕ ພີ່ນ້ອງເອີຍ ຈັກຊິວ່າແນວໃດ ໄປຫາທ່ານໝໍກ່ອນບາດນີ້ພີ່ນ້ອງເອີຍ ກ່ອນຝົນຊິຕົກ. ບໍ່ໄດ້ໄປຢ້ຽມລາວໃຫ້ FC ເບິ່ງຈັກເທື່ອພີ່ນ້ອງເອີຍ ຈັກເພິ່ນກິນຢູ່ຈັ່ງໃດອີ່ຕົນລາວ. ໄປ ເອົາ ບາດນີ້ພີ່ນ້ອງ ໄປຫາລຸງໝໍຢູ່ເຮືອນ ພັດບໍ່ເຫັນ ເລີຍມາແວ່ນີ້ ເຫັນເພິ່ນຢູ່ນີ້ບາດນີ້ ໄປຫາເຮືອນຢູ່ເຮືອນ ບັດເຫັນແຕ່ເຮືອນວ່າງເປົ່າ ເພິ່ນເປັນຫຍັງ? ທັກທາຍເພິ່ນກ່ອນ. ສະບາຍດີ. ສະບາຍດີ. ອ້າວ ມາຢູ່ນຳເອື້ອຍບໍ່? ມາ ເອົາ ຕິດໄມກັນ. ຮະ? ບໍ່ສຳບາຍ. ບໍ່ສຳບາຍ? ບໍ່ສຳບາຍ. ອໍ ບໍ່ສຳບາຍແດ່. ກໍເຂົ້າກິນກໍບໍ່ມີ. ອໍ ເລີຍບໍ່ຈັກແນວເຮັດ. ຈັກແນວເຮັດ ບໍ່ສຳບາຍເລີຍ ມານີ້ ມາກໍມາ ມານີ້ດອກ. ຂ້ອຍລະໄປເລາະຫາຢູ່ເຮືອນ ເລາະເອີ້ນຫາບໍ່ເຫັນ. ເອົາ ເຫັນມານີ້ເນາະ. ມານີ້. ເອົາ ຂະໜົມນີ້ ສະວ່າຊິຊື້ໄປຕ້ອນເຈົ້າຢູ່ເຮືອນພຸ້ນລະ ບໍ່ເຫັນເຈົ້າ. ເປັນແນວໃດເກາະ ມານອນຢູ່ພີ້? ວ່າຊິນອນນີ້ມື້ແລງນີ້. ໂອ້ ວ່າຊິນອນນີ້. ວ່າຊິນອນນີ້ມື້ແລງ. ຝົນຕົກແດ່ ມັນບໍ່ສຳບາຍແດ່ ເປັນຫຍັງແດ່? ເຮັດແຕ່ຄວັນເອົາບາດນີ້ເນາະ. ເປັນຈັ່ງໃດຊະ ເລື່ອງຜີເລື່ອງສາງນະ? ໂອ້ຍ ເລື່ອງຜີເມຍຊ່າງພົນໃດ໋. ບ້ານເມືອງແຕກຕື່ນ ບໍ່ມີໃຜໄປໃກ້. ປາ ຮະ? ປາເປັນເຮືອນຮ້າງ ບໍ່ມີໃຜໄປໃກ້ ເຮືອນຫຼັງນັ້ນນະ. ເປັນຈັ່ງໃດຈັ່ງວ່າແນວນັ້ນ ເລົ່າໃຫ້ຟັງແດ່ກວ່າ. ໂອ້ ບາງຄົນເພິ່ນວ່າຮ້ອງວ່າໄຫ້ ໄດ້ຍິນຂ່າວດອກ ໄດ້ຍິນຂ່າວຮ້ອງວ່າໄຫ້ ບໍ່ມີໃຜໄປໃກ້. ບໍ່ມີໃຜໄປໃກ້. ບໍ່ມີໃຜໄປໃກ້ໄປທັດ. ຂ່າວລືມາຫັ້ນນະ. ຂ່າວລືມາແຫຼະ. ຄູ່ມື້ນີ້ບໍ່? ຄູ່ມື້ນີ້ແຫຼະ. ເອົາແຫຼະ. ບ້ານເມືອງຕ້ອງແຕກຕື່ນ ຕ້ອງໄປບໍ່ໄດ້ ມາບໍ່ເປັນ. ຂ້ອຍກໍຄິດຢ້ານຢູ່ຈັກໜ້ອຍ. ເຈົ້າກໍຢ້ານ? ຢ້ານແຫຼະ. ເລື່ອງຈິງບໍ່ດຽວນີ້? ເອີ ຈິງໃດ໋. ເອົາແຫຼະ ຊ່າງວ່າແທ້ອັນລຸງໝໍ. ໃຜໄປໃກ້ກໍບໍ່ໄດ້. ແລ້ວເຂົາໄດ້ຍິນຂ່າວ ເຂົາລືມາດອກວ່າ ລາວຮ້ອງລາວໄຫ້ ໄປກໍບໍ່ໄປໃກ້ໄປທັດໃນເຮືອນຊານເຂົາ. ບໍ່ມີໃຜໄປໃກ້. ນ້ອງໝາຍເດ້ຊະ? ໝາຍກໍຢູ່ເຮືອນຜົວມັນ. ເຈົ້າມັນແຮງໃກ້ກໍບໍ່ໄດ້. ໄປບໍ່ໄດ້ ຂ້ອຍຊິວ່າໃກ້ບໍ່ໄດ້. ເອົາ ນີ້ກໍສັກໄມ້ກັນເທົ້າໄດ້ມາ. ຂ້ອຍລະວ່າເປັນເລື່ອງລືກັນ ເຈົ້າກໍໄດ້ຍິນຄືກັນເນາະ. ໄດ້ຍິນ ໄດ້ຍິນກໍຄິດຢູ່ ມັນເຢັນໃດ໋ ບ້ານບໍ່ ບ້ານນ້ອຍ. ບ້ານບໍ່ໃຫຍ່ ຄ່ຳມາຈີ່ຫຼີ. ມິດສະໝ້ອຍຢູ່ ສະໝ້ອຍຢູ່. ເອົາແລ້ວ ບາດນີ້ຄືເປັນແນວນັ້ນນະ ລຸງໝໍ. ຮ້າງແຫຼະເຮືອນ. ຮະ? ຮ້າງແຫຼະເຮືອນ ບໍ່ມີໃຜຢູ່. ເຈົ້າໄປຢູ່ນີ້ກວ່າຊັ້ນນະ. ໂອ້ຍ ບໍ່ໄດ້ແລ້ວ ຍອມແລ້ວ. ຈ້າງເທົ່າໃດເຈົ້າຈັ່ງຊິໄປນອນ? ເທົ່າໃດກໍບໍ່ໄປ. ເທົ່າໃດກໍບໍ່ໄປ. ເອີ ບໍ່ໄປ. ມັນປານນັ້ນພຸ້ນບໍ່ລຸງ? ປານນັ້ນໃດ໋ ບ້ານເປັນບ້ານນ້ອຍ. ຫຶ? ບ້ານເປັນບ້ານນ້ອຍ ຢູ່ບ້ານນ້ອຍນີ້ ຄ່ຳມາບໍ່ມີຮອດຄົນ ຈີ່ຫຼີ ຢູ່ຜູ້ໜຶ່ງກໍບໍ່ເຫັນຍ່າງທາງ. ເຈົ້າກໍເລີຍຢ້ານແຮງ. ຢ້ານເລີຍ. ເປັນໃຫ້ເພິ່ນເອົາຍາຄູສູດຢູ່ບໍ່ລະ? ຈັກ ເອີຍ ໂຕນີ້ຂ້ອຍກໍຄາເດີ ເພາະວ່າ ຮະ? ຄາຄືກັນ ຂ້ອຍກໍບໍ່ໄດ້ ຄາຄືກັນ. ບໍ່ ກໍມັນບໍ່ມີຜູ້ນັ້ນແດ່ ມັນມີຜູ້ນັ້ນກໍຫາຍາຄູຍາຊາສູດຄັກແນ່ ກໍຊິນັ້ນຢູ່. ຂ້ອຍວ່າເຂົາກໍບໍ່ມີເງິນມີຄຳນີ້ແຫຼ້ວ. ເອີ ໂຕນັ້ນແຫຼ້ວ ເວົ້າງ່າຍໆ ໂຕນັ້ນແຫຼະ ໄປເງິນຄຳນີ້ແຫຼະ ມັນເອົາເພິ່ນຂຶ້ນມາ ມັນຕ້ອງມີຂາຍເນາະ. ນີ້ແນວມັນແຫຼະ ພະຄູສາມາບ້ານເມືອງ ບໍ່ແມ່ນເຮັດຜູ້ດຽວ ບໍ່ວ່າຢູ່ໃສເນາະ ບໍ່ວ່າຢູ່ໃສ ຮີດຄອງປະເພນີ ປະເທດໄທ ປະເທດລາວ ໄດ້ໃຊ້ເງິນເບິດ ໃຊ້ເງິນເບິດ ປະເທດໃດຄືກັນ ຂອງມັນຂອງແພງ ໄດ້ແຕ່ງ ໄດ້ຊື້ໝາກໄມ້ໝາກຕອກ ຄົບເບິດ ພາເຂົ້າພານ້ຳ ໄດ້ແພງເບິດ ຈັ່ງໃດກໍດີ. ໂອ້ ວ່າຕິຊິປ່ອຍໃຫ້ເປັນເຮືອນຮ້າງເນາະ. ເອີ ປ່ອຍຫັ້ນແຫຼະ ບໍ່ມີໃຜນອນໃດ. ບໍ່ນະ ວ່າຕິຊິປ່ອຍອັນ ໄວ້ຖິ້ມເຮືອນ ບໍ່ມີຜູ້ຢູ່ ຄັນຫຼາຍປີໄປແຮງນີ້ເຢັນເດ້. ປາລະປາ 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 ຈັກແລດົນເຂົາຊິຢູ່ບໍ່ ຫຼືແນວໃດ ດຽວນີ້ຈະບໍ່ມີຄົນ. ດຽວນີ້ນະ ຮ້າງທັງເຮືອນນ້ອງໝາຍບໍ? ໝາຍກໍບໍ່ໄດ້ຢູ່ ໝາຍກໍມາຢູ່ນຳຜົວພຸ້ນ ເປັນສອງແລ້ວ. ຍັງວ່າເຮືອນນ້ອງໝາຍບໍ່ມີຜູ້ ຍັງບໍ່ຮ້າງແຕ່ເຮືອນຂ້ອຍນະ. ເອົ້າ ເຈົ້າກໍຮ້າງແລ້ວເດ້ ເຈົ້າກໍມາຢູ່ພີ້ມານີ້. ບໍ່ແລ້ວ ເອີ ມາຈະດອກ ມານີ້ຫາ ກໍບາງທີກໍຄ່ຳກໍເມືອ. ຮະ? ບາງທີກໍຄ່ຳກໍຊິເມືອ. ເອີ ກໍຊິນອນນີ້ບັດຊິເມືອ. ຄິດວ່າຊິມານອນຫຼິ້ນນຳເຂົານີ້ ບັດວ່າຄິດໜຶ່ງຢ່າລະປະເຮືອນເມືອ. ຮ້າງແຮງໃດໆນັ້ນນະ ບ້ານນ້ອຍມັນເຢັນ ບໍ່ແມ່ນຫຍັງດອກ ຄົນຕາຍມີແຮງ. ແມ່ຕຸທາກໍບໍ່ໄດ້ເຂົ້າຢ້ຽມລາວຈັກເທື່ອ ຄູ່ມື້ຈັກໄດ້ກິນຫຍັງ ອັນນັ້ນກໍເນາະ. ໂອ້ຍ ບໍ່ມີຫຍັງນະ ບໍ່ມີກິນ ຂ້ອຍນີ້ກໍບໍ່ໄດ້ມີຫຍັງກິນ. ເຈົ້າກໍພໍເຈົ້າເນາະ. ເຂົ້ານ້ຳຊ້ຳປາຫຍັງກິນກໍບໍ່ມີ. ຜູ້ເຄີຍອັນຊ່ອຍເຈົ້າກໍ ເພິ່ນກໍເວົ້າວ່າ ເພິ່ນບໍ່ສະບາຍດຽວນີ້ນະ ເພິ່ນເຂົ້າໂຮງບານ. ເອີ ນະ ເພິ່ນໄຄແດ່ແລ້ວບໍ່ເນາະ? ເຮົາກໍວ່າຈະຊັດຖາມລາວຢູ່. ໃຫ້ໄຄເດີແມ່ເດີ ແມ່ບົວ ໄປສະດວກມາສະດວກເດີ. ແມ່ບົວເນາະ. ເອີ ແມ່ບົວໃຫ້ຢູ່ດີມີແຮງເດີ ໃຫ້ຫາຍຊາກພະຍາດໂລຄາເດີແມ່ເດີ. ຈັກຊິເຮັດແນວໃດເນາະລຸງໝໍ ກັບຄວາມທຸກຍາກນີ້ ຢູ່ລາວເຮົາແຮ່ງບໍ່ມີຮອດງານການເນາະ. ບໍ່ມີແນວເຮັດ. ເຈົ້າປານແຮງເຮັດບໍ່ໄດ້ ເຮັດຫຍັງບໍ່ໄດ້. ກິນໄດ້ໄໝຂະໜົມນະ ຫຼືບໍ່ຢາກບໍ່? ເອີ ປານນັ້ນຈັ່ງກິນ. ຂ້ອຍຊື້ມາຕ້ອນເຈົ້າເດ້ນະ. ປານນັ້ນຈັ່ງກິນ ເອີ ໄວ້ກິນກັບເຂົ້ານີ້ ໄປກິນກັບເຂົ້າ. ບໍ່ມີແນວກິນ. ມັນບໍ່ມີແນວກິນ ເຮັດແນວໃດຊະຕິ? ມັນບໍ່ມີແນວກິນ ເຂົ້າກໍເບິດແລ້ວ. ເຂົ້າກໍເບິດລະ ເບິດລະ ພໍດີ 2 ເດືອນ. ອໍ ຄາແລ້ວເນາະ. ໄປຫາພັດບໍ່ເປັນ ໄປຫາບໍ່ເປັນ ແລ້ວໄປຫາມັນບໍ່ໄດ້ແລ້ວ. ລູກເຕົ້າໄດ້ສະມາຢ້ຽມຢູ່ບໍ່? ບໍ່ໄດ້ ບໍ່ມາໃກ້ຊ້ຳເດ. ບໍ່ມາໃກ້ເລີຍ. ຄາຄືກັນເນາະ ລຸງໝໍ. ຄາຄືກັນ ບໍ່ຈັກແນວເວົ້າ. ຮະ? ບໍ່ຈັກແນວເວົ້າວ່າເຮັດຫຍັງບໍ່ໄດ້ແລ້ວ ວ່າມືນີ້ ວັນນີ້ກໍຈັ່ງຊິຈັບຫຍັງໄດ້ ມື ບໍ່ຈັກ ຈັບຫຍັງກໍບໍ່ໄດ້ ໄປກໍບໍ່ເປັນ ໄປກໍບໍ່ເປັນ ບໍ່ຈັກແນວເຮັດ ຈັກແນວເວົ້າ. ໄຫ້ກໍພໍໄດ້ແຕ່ໄຫ້ ຮ້ອງກໍພໍໄດ້ແຕ່ຮ້ອງ ເຮັດຫຍັງບໍ່ເປັນ. ໄຫ້ກໍໄດ້ແຕ່ໄຫ້. ຮ້ອງກໍໄດ້ແຕ່ຮ້ອງ ຄຶດໄປຄຶດມາແລ້ວ ໄຫ້ບໍ? ນ້ຳຕາອອກ ເຮັດຫຍັງບໍ່ເປັນ. ອໍ ຢາກຫຍັງກໍບໍ່ໄດ້ກິນ. ຄົນມາຂາຍກໍບໍ່ໄດ້ຊື້ ຊື້ແລ້ວ ເງິນກໍບໍ່ມີ ເງິນກີບໜຶ່ງກໍບໍ່ມີ ໃຜຍື່ນໃຜແຫຼບໍ່ມີ. ໄປຫາກໍບໍ່ໄດ້ເນາະ. ເອີ ອັນນັ້ນວ່າແມ່ໃຫຍ່ໃຈບຸນເພິ່ນຍື່ນ ພໍໄດ້ຊື້ກິນ. ບັດນີ້ເດ້ຊະ ອັນນີ້ ບັດນີ້ບໍ່ມີຜູ້ຍື່ນ ບໍ່ມີຜູ້ຍື່ນ ບໍ່ໄດ້ກິນຫຍັງ ບໍ່ໄດ້ກິນຫຍັງ ເຂົ້າກໍເບິດ ຫຍັງກໍເບິດ ຫຍັງກໍບໍ່ມີ. ສູ້ແລ້ວ ເອີ ໝໍ ໄຟກໍບໍ່ມີ ຢູ່ໄປ ເມືອແລ້ວໄດ໋ ຂ້ອຍກໍໄດ້. ມັນມືດ ບໍ່ແມ່ນຫຍັງດອກ ມັນຄ່ຳລະ. ໂອ້ ບໍ່ ຕົວຄ່ຳມືດໄວແຮງເນາະ. ເບິ່ງ ຊິເປີດພາບຕົວຈິງໃຫ້ເບິ່ງ ຂ້ອຍບໍ່ເລ່ນວາຍ. ໂອ້ ພີ່ນ້ອງ ຝົນກໍຕົກ 6 ໂມງແລ້ວດຽວນີ້ເນາະ. ຂ້ອຍກໍເມືອ ກໍຈັກຊິເມືອໄດ້ຫຼືບໍ່ ນ້ຳຖ້ວມ ຄັນເມືອບໍ່ໄດ້ມານອນເປັນໝູ່ເຈົ້າແລ້ວ. ເອີ ຄັນເມືອບໍ່ໄດ້ກໍມານອນ ໂທບອກເມຍເນາະ. ໂອເຄເດີຊະລຸງໝໍ. ໂດຍ ຂ້ອຍຊິອັນນັ້ນກ່ອນເດີ. ໂດຍ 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 ພັກກ່ອນເດີ ມີຫຍັງ ໂດຍ ໂດຍ ຊິມາຫາໃໝ່ມື້ໜ້າມື້ໃນພຸ້ນລະ. ໂດຍ ໂດຍ ສູ້ໆ ຈຳເປັນແລ້ວ ເຮັດແບບໃດສູ້ໆນະ? ສູ້ຊີວິດນີ້ແບບສອງແບບນີ້ແຫຼະ. ສູ້ສອງນີ້ເປັນບໍ່? ສູ້ໄປນີ້ແຫຼະ. ຮະ?